ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ, ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ, ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນອັງຄານ ວັນທີ 16 ທັນວາ ປີ 2025 ເຊິ່ງມີຂ່າວສຳຄັນຕ່າງໆ ມານຳສະເໜີຕໍ່ບັນດາທ່ານ. ຕໍ່ໄປເຊີນທ່ານຮັບຟັງລາຍລະອຽດ. ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາປະຊາຊົນນະຄອນຫຼວງວຽງຈັນ ຊຸດທີ 4 ໄຂຂຶ້ນເປັນທາງການ. ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາປະຊາຊົນນະຄອນຫຼວງວຽງຈັນ ຊຸດທີ 4 ໄຂຂຶ້ນເປັນທາງການ ໃນວັນທີ 15 ທັນວາ 2025 ຢູ່ຫ້ອງວ່າການປົກຄອງນະຄອນຫຼວງວຽງຈັນ ໂດຍເປັນປະທານຂອງທ່ານ ປະລິນຍາເອກ ອະນຸພາບ ຕຸນາລົມ ປະທານສະພາປະຊາຊົນນະຄອນຫຼວງວຽງຈັນ, ມີທ່ານ ປະລິນຍາເອກ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ພ້ອມດ້ວຍຮອງເຈົ້າຄອງ, ບັນດາສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 1 ນະຄອນຫຼວງວຽງຈັນ, ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານ ປະລິນຍາເອກ ອະນຸພາບ ຕຸນາລົມ ກ່າວວ່າ, ກອງປະຊຸມສະໄໝສາມັນເທື່ອທີ 10 ເປັນກອງປະຊຸມຄັ້ງສຸດທ້າຍຂອງສະພາປະຊາຊົນນະຄອນຫຼວງວຽງຈັນ ຊຸດທີ 4 ເຊິ່ງຈະໄດ້ພິຈາລະນາ ແລະ ຮັບຮອງເອົາບັນຫາສຳຄັນພື້ນຖານຂອງນະຄອນຫຼວງວຽງຈັນ ຄື ພິຈາລະນາ ແລະ ຮັບຮອງເອົາບົດລາຍງານຂອງທ່ານເຈົ້າຄອງນະຄອນຫຼວງວຽງຈັນ ກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານ 5 ປີ 2021 ຫາ 2025 ຄັ້ງທີ 9 ປະຈຳປີ 2025 ແລະ ທິດທາງແຜນການເຄື່ອນໄຫວວຽກງານປະຈຳປີ 2026, ບົດລາຍງານການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂຄວາມຫຍຸ້ງຍາກດ້ານເສດຖະກິດການເງິນໄລຍະ 5 ປີ 2021 ຫາ 2025 ແລະ ທິດທາງຕໍ່ໜ້າການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດໄລຍະ 5 ປີ 2021 ຫາ 2025 ແລະ ທິດທາງຕໍ່ໜ້າ, ບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021 ຫາ 2025, ບົດລາຍງານປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ຂອງອົງການກວດສອບປະຈຳພາກກາງ, ໜຶ່ງ ບົດລາຍງານຜົນການກວດສອບ, ບົດສະຫຼຸບຂາດຕົວການຈັດຕັ້ງປະຕິບັດແຜນງົບປະມານແຫ່ງລັດປະຈຳປີ 2024 ຂອງອົງການກວດສອບປະຈຳພາກກາງ, ບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021 ຫາ 2025, ບົດລາຍງານປະຈຳປີ 2025 ແລະ ທິດທາງແຜນການເຄື່ອນໄຫວວຽກງານປະຈຳປີ 2026 ຂອງອົງການກວດກາລັດນະຄອນຫຼວງວຽງຈັນ, ບົດລາຍງານຜົນການກວດກາຕາມຜົນການກວດສອບປີ 2023 ຂອງອົງການກວດກາລັດນະຄອນຫຼວງວຽງຈັນ, ບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021 ຫາ 2025, ບົດລາຍງານປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ຂອງອົງການໄອຍະການປະຊາຊົນພາກກາງ ແລະ ອົງການໄອຍະການປະຊາຊົນນະຄອນຫຼວງວຽງຈັນ, ບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021 ຫາ 2025, ບົດລາຍງານປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ຂອງສານປະຊາຊົນພາກກາງ ແລະ ສານປະຊາຊົນນະຄອນຫຼວງວຽງຈັນ, ບົດລາຍງານການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021 ຫາ 2025, ບົດລາຍງານປະຈຳປີ 2025 ຂອງສະພາປະຊາຊົນນະຄອນຫຼວງວຽງຈັນ ຊຸດທີ 4, ແຜນການເຄື່ອນໄຫວວຽກງານຮອດກອງປະຊຸມຄັ້ງປະຖົມມະລຶກ ແລະ ຄາດຄະເນແຜນການປະຈຳປີ 2026 ຂອງສະພາປະຊາຊົນນະຄອນຫຼວງວຽງຈັນ ຊຸດທີ 5. ນອກນີ້ຍັງຈະໄດ້ຮັບຟັງການປະກອບຄຳເຫັນຂອງອົງການແນວລາວສ້າງຊາດນະຄອນຫຼວງວຽງຈັນ ກ່ຽວກັບການຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານ 5 ປີ 2021 ຫາ 2025, ບົດລາຍງານປະຈຳປີ 2025 ຂອງສະພາປະຊາຊົນນະຄອນຫຼວງວຽງຈັນ ຊຸດທີ 4, ແຜນການເຄື່ອນໄຫວວຽກງານຮອດກອງປະຊຸມຄັ້ງປະຖົມມະລຶກ ແລະ ຄາດຄະເນແຜນການປະຈຳປີ 2026 ຂອງສະພາປະຊາຊົນນະຄອນຫຼວງວຽງຈັນ ຊຸດທີ 5, ພິຈາລະນາຮ່າງນິຕິກຳສ້າງໃໝ່ຂອງນະຄອນຫຼວງວຽງຈັນຈຳນວນໜຶ່ງ, ຮັບຟັງການລາຍງານຊີ້ແຈງບັນຫາສຳຄັນຂອງນະຄອນຫຼວງວຽງຈັນ ຕາມການສະເໜີຂອງຄະນະປະຈຳ ສະພາປະຊາຊົນນະຄອນຫຼວງວຽງຈັນ ຄື ຮັບຟັງການລາຍງານສະພາບການຄຸ້ມຄອງຮ່ອງລະບາຍນ້ຳ, ຮ່ອງສັກ, ຮ່ອງແຊງ ແລະ ຮ່ອງທອງ, ສະພາບການຊອກຄົ້ນ, ສຳຫຼວດ ແລະ ຂຸດຄົ້ນແຮ່ເກືອໂປຕາຢູ່ນະຄອນຫຼວງວຽງຈັນ, ລົງເລິກການຈັດຕັ້ງປະຕິບັດຕາມມະຕິຂອງຄະນະປະຈຳສະພາແຫ່ງຊາດ ສະບັບເລກທີ 182/ຄປຈ ລົງວັນທີ 1 ກໍລະກົດ 2025. ພ້ອມນີ້ຍັງຈະໄດ້ຮັບຟັງການຊີ້ແຈງບາງບັນຫາພົ້ນເດັ່ນ ທີ່ສະມາຊິກສະພາແຫ່ງຊາດ ແລະ ສະມາຊິກສະພານະຄອນຫຼວງວຽງຈັນຍົກຂຶ້ນ ຫຼື ຊັກຖາມໃນກອງປະຊຸມຈາກອົງການປົກຄອງສານປະຊາຊົນ, ອົງການໄອຍະການປະຊາຊົນ ແລະ ພາກສ່ວນກ່ຽວຂ້ອງຕື່ມອີກ. ເປີດງານມະຫະກຳການເງິນລາວ 2025. ທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຮ່ວມກັບບໍລິສັດ ແຮັບປີ້ອີເວັນ ຈັດພິທີເປີດງານມະຫະກຳການເງິນລາວ 2025 ພາຍໃຕ້ຄຳຂວັນ ການເງິນເພື່ອການເຕີບໂຕ, ຈັດຂຶ້ນໃນວັນທີ 15 ທັນວາ 2025 ຢູ່ສູນການຄ້າລາວໄອເຕັກ, ໂດຍມີທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ສາທາລະນະລັດປະຊາທິປະໄຕປະຊາຊົນລາວ, ທ່ານນາງ ບຸນຄຳ ວໍລະຈິດ ຜູ້ວ່າການທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ພ້ອມດ້ວຍການນຳຈາກບັນດາກະຊວງ, ຫ້ອງວ່າການສຳນັກງານນາຍົກລັດຖະມົນຕີ, ສູນກາງສະຫະພັນກຳມະບານລາວ, ສູນກາງຊາວໜຸ່ມປະຊາຊົນປະຕິວັດລາວ, ສູນກາງສະຫະພັນແມ່ຍິງລາວ, ສະພາແຫ່ງຊາດ, ຜູ້ຕາງໜ້າຈາກສະຖານທູດ, ອົງການຈັດຕັ້ງສາກົນປະຈຳລາວ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ງານມະຫະກຳການເງິນລາວ 2025 ຈະດຳເນີນແຕ່ວັນທີ 15 ຫາວັນທີ 21 ທັນວາ 2025 ໂດຍມີຈຸດປະສົງເພື່ອເປັນບ່ອນລວມສູນການເຜີຍແຜ່, ແລກປ່ຽນຄວາມຮູ້ ແລະ ຂໍ້ມູນຂ່າວສານດ້ານເສດຖະກິດ, ການເງິນ, ການທະນາຄານ ລະຫວ່າງຫຼາຍກຸ່ມຄົນຈາກພາກລັດ, ເອກະຊົນ ແລະ ສາກົນ ເພື່ອປະກອບສ່ວນເສີມສ້າງຄວາມຮູ້ຄວາມເຂົ້າໃຈໃຫ້ມວນຊົນກ່ຽວກັບການຄຸ້ມຄອງມະຫາພາກດ້ານເງິນຕາ, ການພັດທະນາດ້ານການບໍລິການຂອງລະບົບສະຖາບັນການເງິນ, ດ້ານເຕັກໂນໂລຊີດ້ານການເງິນຂອງຫົວໜ່ວຍທຸລະກິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວໃນປັດຈຸບັນ ແລະ ທ່າອ່ຽງໃນອະນາຄົດ, ບົດຮຽນ ແລະ ທ່າອ່ຽງຂອງການພັດທະນາເຕັກໂນໂລຊີດ້ານການເງິນຢູ່ພາກພື້ນ ແລະ ສາກົນ, ການສົ່ງເສີມການເຂົ້າເຖິງແຫຼ່ງທຶນ, ເຂົ້າເຖິງການບໍລິການດ້ານການເງິນຮູບແບບຕ່າງໆ, ການປົກປ້ອງຜູ້ບໍລິໂພກດ້ານການເງິນ, ທັງເປັນການສ້າງເງື່ອນໄຂໃຫ້ພາກລັດ, ເອກະຊົນ, ໂດຍສະເພາະໃນລະບົບສະຖາບັນການເງິນສາທາລະນະລັດປະຊາທິປະໄຕປະຊາຊົນລາວ ມີໂອກາດເຮັດວຽກຮ່ວມກັນຢ່າງໃກ້ຊິດ ແລະ ທົ່ວເຖິງຫຼາຍຂຶ້ນ. ງານວາງສະແດງຄັ້ງນີ້ມີ 83 ຫົວໜ່ວຍເຂົ້າຮ່ວມ, ເຊິ່ງໄລຍະການຈັດງານແຕ່ລະມື້ຈະມີຫຼາຍກິດຈະກຳໄວ້ສຳລັບຜູ້ທີ່ເຂົ້າຮ່ວມ ເຊັ່ນ ການສົນທະນາແລກປ່ຽນຄວາມຮູ້, ທັດສະນະດ້ານວິຊາການ ລະຫວ່າງບັນດາຜູ້ທີ່ມີຄວາມຊຳນານຈາກຫຼາຍຂົງເຂດ ໃນຫຼາຍຫົວຂໍ້ທີ່ກຳລັງເປັນທີ່ສົນໃຈຢູ່ໃນລະດັບປະເທດ ແລະ ລະດັບສາກົນ ເປັນຕົ້ນ ຂໍ້ມູນຂ່າວສານກ່ຽວກັບຊັບສິນດິຈິຕອນຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ທ່າອ່ຽງການພັດທະນາດ້ານການເງິນພາຍໃນ 3 ຫາ 5 ປີຕໍ່ໜ້າ, ທິດທາງການພັດທະນາການເງິນສີຂຽວ, ການກະກຽມຄວາມພ້ອມຂອງລະບົບທະນາຄານໃນຍຸກດິຈິຕອນ, ສະພາບການພັດທະນາຂອງຕະຫຼາດທຶນ, ນະໂຍບາຍສົ່ງເສີມດ້ານແຫຼ່ງທຶນຈາກພາກລັດໃຫ້ຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ, ຂະໜາດກາງ, ທັກສະດ້ານການເງິນ ແລະ ການສ້າງເງື່ອນໄຂອຳນວຍສຳລັບການລົງທຶນຜູ້ປະກອບການໃໝ່, ຂໍ້ມູນຂ່າວສານກ່ຽວກັບການປົກປ້ອງຜູ້ບໍລິໂພກດ້ານການເງິນ, ຂໍ້ມູນກ່ຽວກັບການປະເມີນຄຸນນະພາບຂອງທະນະບັດ, ໃບເງິນ. ງານຄັ້ງນີ້ຍັງໄດ້ເປີດໂອກາດໃຫ້ໄວໜຸ່ມເຍົາວະຊົນເຂົ້າຮ່ວມແຂ່ງຂັນ ວັດແທກລະດັບຄວາມຮູ້ຄວາມສາມາດດ້ານການເງິນ, ການທະນາຄານ, ການຄຳນວນຄະນິດສາດ, ການວາງແຜນການດ້ານການເງິນເພື່ອອະນາຄົດ, ການແຕ້ມຮູບ, ການສະແດງສິລະປະ, ຟ້ອນ, ຮ້ອງເພງ ແລະ ດ້ານຄວາມຄິດສ້າງສັນຕ່າງໆ. ນອກນີ້ຍັງຈະມີກິດຈະກຳຊ່ວຍເຫຼືອສັງຄົມ ເຊັ່ນ ການບໍລິຈາກເລືອດໃຫ້ອົງການກາແດງແຫ່ງຊາດລາວ, ແຈກເຄື່ອງທີ່ລະນຶກ ແລະ ອື່ນໆ. ນະຄອນຫຼວງວຽງຈັນເກັບລາຍຮັບໄດ້ເກີນແຜນ 5 ປີຊ້ອນ. ການຈັດຕັ້ງປະຕິບັດວຽກງານໃນຂົງເຂດເສດຖະກິດ ຕິດພັນກັບການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກດ້ານເສດຖະກິດການເງິນ ໄລຍະ 5 ປີຜ່ານມາ, ໄດ້ປະຕິບັດມາດຕະການຕ່າງໆ ເພື່ອແກ້ໄຂຄວາມຫຍຸ້ງຍາກດ້ານເສດຖະກິດການເງິນ ແລະ ຍູ້ແຮງການເຕີບໂຕຂອງເສດຖະກິດ, ເຮັດໃຫ້ສາມາດຈັດເກັບລາຍຮັບໄດ້ເກີນແຜນ 5 ປີຊ້ອນ, ລວມເປັນເງິນ 4,460.45 ຕື້ກີບ. ສະເພາະປີ 2025 ຈັດເກັບໄດ້ 12,572.14 ຕື້ກີບ, ລື່ນແຜນປີ 19.8 ສ່ວນຮ້ອຍ. ທ່ານປະລິນຍາເອກ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ລາຍງານຕໍ່ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາປະຊາຊົນນະຄອນຫຼວງວຽງຈັນ ຊຸດທີ 4 ວ່າ, ຜ່ານການປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂຄວາມຫຍຸ້ງຍາກດ້ານເສດຖະກິດການເງິນໄລຍະ 5 ປີຜ່ານມາ, ເຮັດໃຫ້ເສດຖະກິດນະຄອນຫຼວງວຽງຈັນສືບຕໍ່ຂະຫຍາຍຕົວຕາມແຜນການ 5 ປີກຳນົດສະເລ່ຍ 5.34 ສ່ວນຮ້ອຍຕໍ່ປີ. ສຳລັບປີ 2025 ຄາດວ່າຈະຂະຫຍາຍຕົວລະດັບ 6.6 ສ່ວນຮ້ອຍ, ໃນນີ້ຂະແໜງກະສິກຳຂະຫຍາຍຕົວສະເລ່ຍ 3.99 ສ່ວນຮ້ອຍຕໍ່ປີ, ຂະແໜງອຸດສາຫະກຳຂະຫຍາຍຕົວສະເລ່ຍ 7.17 ສ່ວນຮ້ອຍຕໍ່ປີ ແລະ ຂະແໜງບໍລິການຂະຫຍາຍຕົວສະເລ່ຍ 2.92 ສ່ວນຮ້ອຍຕໍ່ປີ. ລວມຍອດຜະລິດຕະພັນພາຍໃນ GDP ປີ 2025 ຄາດວ່າຈະບັນລຸ 89,278.8 ຕື້ກີບ, ແຜນການ 5 ປີຮອດປີ 2025 ໃຫ້ບັນລຸ 84,916 ຕື້ກີບ, ສະເລ່ຍຕໍ່ຄົນປີ 2025 ສະເລ່ຍ 85.17 ລ້ານກີບ ຫຼື ເທົ່າກັບ 3,871.6 ໂດລາສະຫະລັດ, ແຜນການ 5 ປີຮອດປີ 2025 ໃຫ້ບັນລຸ 8,750 ໂດລາສະຫະລັດ. ໂຄງປະກອບເສດຖະກິດມີການຫັນປ່ຽນຄື ກະສິກຳຫຼຸດລົງຈາກ 14.3 ສ່ວນຮ້ອຍໃນປີ 2020 ເປັນ 13 ສ່ວນຮ້ອຍໃນປີ 2025. ແຜນຮອດປີ 2025 ໃຫ້ກວມເອົາ 14 ສ່ວນຮ້ອຍ GDP, ອຸດສາຫະກຳຫຼຸດລົງຈາກ 49.5 ສ່ວນຮ້ອຍໃນປີ 2020 ເປັນ 49 ສ່ວນຮ້ອຍໃນປີ 2025, ແຜນການຮອດປີ 2025 ໃຫ້ກວມເອົາ 49 ສ່ວນຮ້ອຍຂອງ GDP, ການບໍລິການເພີ່ມຂຶ້ນ 36.2 ສ່ວນຮ້ອຍໃນປີ 2020 ເປັນ 38 ສ່ວນຮ້ອຍໃນປີ 2025, ແຜນຮອດປີ 2025 ໃຫ້ກວມເອົາ 37 ສ່ວນຮ້ອຍຂອງ GDP. ສັງລວມແລ້ວ, ໂຄງປະກອບເສດຖະກິດມີການຫັນປ່ຽນໄປຕາມທິດທີ່ກຳນົດໄວ້. ດ້ານງົບປະມານ ໄດ້ສືບຕໍ່ຈັດຕັ້ງປະຕິບັດແຜນງົບປະມານແຫ່ງລັດ ຕາມທິດບຸກທະລຸ ແລະ ເປັນເຈົ້າຕົນເອງສູງກວ່າເກົ່າ, ໂດຍຖືເອົາວຽກງານການຫັນເປັນທັນສະໄໝ ເປັນວຽກງານບຸລິມະສິດ, ໂດຍສະເພາະວຽກງານໃນຂົງເຂດການຄຸ້ມຄອງຈັດເກັບລາຍຮັບ, ຄຸ້ມຄອງລາຍຈ່າຍ ແລະ ບໍລິຫານຄຸ້ມຄອງອົງກອນ, ໂດຍການສືບຕໍ່ປັບປຸງ ແລະ ຈັດຕັ້ງຜັນຂະຫຍາຍລະບົບ IT ທີ່ມີຢູ່ແລ້ວຂອງກະຊວງການເງິນໃຫ້ຄົບຊຸດ ແລະ ທົ່ວເຖິງ, ເພື່ອປ່ຽນແທນການບໍລິຫານດ້ວຍລະບົບເຈ້ຍ ສໍ ເທື່ອລະກ້າວ, ຍົກລະດັບລະບົບແຈ້ງພາສີໃຫ້ຮັບປະກັນການບໍລິການແຈ້ງພາສີ, ຍົກລະດັບລະບົບການຊຳລະຄ່າພາສີອາກອນ, ຄ່າທຳນຽມ, ຄ່າບໍລິການແບບລວມສູນ ຜ່ານລະບົບປະຕິຮູບ, ປ່ຽນຈາກລະບົບໃນເມື່ອກ່ອນ ຫັນມາໃຊ້ລະບົບທີ່ສາມາດເອົາຫົວໜ່ວຍທັງໝົດເຂົ້າໃນລະບົບດັ່ງກ່າວສຳເລັດ 100 ສ່ວນຮ້ອຍ. ນຳໃຊ້ລະບົບອອກໃບສັ່ງມອບລາຍຮັບຊັບສິນຂອງລັດ ໂດຍເຊື່ອມຕໍ່ນຳໃຊ້ລະບົບຄຸ້ມຄອງການເງິນແຫ່ງລັດ ແລະ ການພັດທະນາລະບົບການຄຸ້ມຄອງສົ່ງເອກະສານລາຍງານການເງິນຜ່ານເວັບໄຊ ເພື່ອຕິດຕາມການຄຸ້ມຄອງການຖືບັນຊີໃຫ້ຖືກຕ້ອງຕາມກົດໝາຍ, ເພີ່ມທະວີການກວດກາ, ຕ້ານ ແລະ ສະກັດກັ້ນການຮົ່ວໄຫຼຂອງງົບປະມານ, ແກ້ໄຂບັນດາຂອດຂັ້ນບໍລິຫານຕ່າງໆ ຢູ່ຈຸດບໍລິການຂອງເຈົ້າໜ້າທີ່ລັດ, ອຳນວຍຄວາມສະດວກໃຫ້ຜູ້ປະກອບການສາມາດມອບພັນທະຜ່ານລະບົບເອເລັກໂທນິກ ແລະ ຜ່ານເວັບໄຊໃຫ້ຫຼາຍຂຶ້ນ, ປະຕິບັດກົນໄກການກວດກາຫຼັງຈາກຈ່າຍບາງລາຍຈ່າຍທີ່ປະຕິບັດບໍ່ຖືກເປົ້າໝາຍ, ເກັບຍອດເຫຼືອມອບຄືນເຂົ້າງົບປະມານ, ເຂັ້ມງວດປະຕິບັດມາດຕະການປະຢັດ ແລະ ຕ້ານການຟຸມເຟືອຍ, ກວດກາການຈັດສັນລາຍຈ່າຍຢ່າງລະອຽດ ເພື່ອຫຼຸດຜ່ອນລາຍຈ່າຍທີ່ບໍ່ຈຳເປັນລົງ. ຜ່ານການຈັດຕັ້ງປະຕິບັດມາດຕະການຕ່າງໆ ເຮັດໃຫ້ສາມາດຈັດເກັບລາຍຮັບໄດ້ 41,510.27 ຕື້ກີບ, ແຜນ 5 ປີ, ກຳນົດໃຫ້ໄດ້ 29,114.5 ຕື້ກີບ, ລື່ນແຜນການ 42.58 ສ່ວນຮ້ອຍ. ໃນນີ້ພູດສູນກາງຈັດເກັບໄດ້ 28,389.61 ຕື້ກີບ, ແຜນ 5 ປີ ກຳນົດໃຫ້ໄດ້ 20,453.84 ຕື້ກີບ, ລື່ນແຜນການ 38.8 ສ່ວນຮ້ອຍ ແລະ ພູດນະຄອນຫຼວງວຽງຈັນ ຈັດເກັບໄດ້ 13,120.66 ຕື້ກີບ, ແຜນ 5 ປີ ກຳນົດໃຫ້ໄດ້ 8,660.21 ຕື້ກີບ, ລື່ນແຜນການ 51.51 ສ່ວນຮ້ອຍ. ອັນທີ່ພົ້ນເດັ່ນແມ່ນສາມາດຈັດເກັບລາຍຮັບໄດ້ເກີນແຜນ 5 ປີຊ້ອນ, ລວມເປັນເງິນ 4,460.45 ຕື້ກີບ, ສະເພາະປີ 2025 ເກັບໄດ້ 12,572.14 ຕື້ກີບ, ລື່ນແຜນການປີ 19.8 ສ່ວນຮ້ອຍ. ພັດທະນາລະບົບຄຸ້ມຄອງແບບຟອມ ແລະ ການເບີກຈ່າຍງົບປະມານຂອງພາກລັດ. ພິທີເຊັນສັນຍາວ່າດ້ວຍການພັດທະນາລະບົບຄຸ້ມຄອງແບບຟອມເອເລັກໂທນິກ ແລະ ການເບີກຈ່າຍງົບປະມານຂອງຂະແໜງການພາກລັດ ລະຫວ່າງກະຊວງການເງິນ ແລະ ບໍລິສັດ ພູນຜົນນະຄອນ ຈຳກັດ, ເຊິ່ງເປັນບໍລິສັດໃນເຄືອຂອງກຸ່ມພົງສະຫວັນ, ຈັດຂຶ້ນໃນວັນທີ 12 ທັນວາ 2025 ທີ່ກະຊວງການເງິນ, ຮ່ວມລົງນາມໂດຍທ່ານ ພູວົງ ກິດຕະວົງ ຮອງລັດຖະມົນຕີກະຊວງການເງິນ ແລະ ທ່ານ ປະລິນຍາເອກ ສອນເພັດ ອິນທະວົງ ຮອງປະທານກຸ່ມບໍລິສັດພົງສະຫວັນ ຈຳກັດ ແລະ ຜູ້ອຳນວຍການໃຫຍ່ບໍລິສັດ ພູນຜົນນະຄອນ ຈຳກັດ, ມີບັນດາຄະນະນຳ ແລະ ພາກສ່ວນກ່ຽວຂ້ອງສອງຝ່າຍເຂົ້າຮ່ວມ. ໂຄງການ Defining ເປັນສ່ວນໜຶ່ງຂອງຄວາມພະຍາຍາມຂອງກະຊວງການເງິນ ກໍຄື ລັດຖະບານໃນການຫັນເປັນທັນສະໄໝຂອງວຽກງານຄຸ້ມຄອງ, ຕິດຕາມການຈັດເກັບລາຍຮັບ ແລະ ຄ່າທຳນຽມຕ່າງໆຂອງລັດ ເພື່ອເພີ່ມປະສິດທິພາບ ແລະ ຮັບປະກັນປະສິດທິຜົນສູງສຸດໃນການຈັດເກັບລາຍຮັບ, ຄ່າທຳນຽມ ແລະ ຄ່າບໍລິການຂອງພາກລັດ ດ້ວຍການພັດທະນາການຄຸ້ມຄອງການຈັດເກັບລາຍຮັບ, ຄ່າທຳນຽມ, ຄ່າບໍລິການໃຫ້ມີຄວາມທັນສະໄໝ, ວ່ອງໄວ, ໂປ່ງໃສ, ສາມາດກວດສອບໄດ້ ແລະ ຮອງຮັບການຄຸ້ມຄອງການເບີກຈ່າຍງົບປະມານຂອງຂະແໜງຈາກພາກລັດ. ທ່ານ ສົມຈິດ ຄຳມົງຄຸນ ຫົວໜ້າຫ້ອງການກະຊວງການເງິນ ກ່າວວ່າ ທີ່ຜ່ານມາການຈັດເກັບລາຍຮັບ, ຄ່າທຳນຽມ ແລະ ຄ່າບໍລິການຂອງພາກລັດ ຍັງບໍ່ສາມາດຈັດຕັ້ງປະຕິບັດໄດ້ຢ່າງເຕັມປະສິດທິພາບ ຍ້ອນຮູບແບບວິທີການຈັດເກັບຮູບແບບເດີມທີ່ບໍ່ສາມາດນຳໃຊ້ເຄື່ອງມື ຫຼື ລະບົບທີ່ທັນສະໄໝເຂົ້າໃນການຈັດຕັ້ງປະຕິບັດ ຫຼື ລະບົບທີ່ທັນສະໄໝເຂົ້າໃນການຈັດຕັ້ງປະຕິບັດຂໍ້ມູນທີ່ກ່ຽວຂ້ອງ ກໍຍັງບໍ່ທັນໄດ້ລວມສູນ ແລະ ເປັນເອກະເທດ, ເຮັດໃຫ້ການຈັດເກັບລາຍຮັບດັ່ງກ່າວຍັງມີເປັນລັກສະນະກະແຈກກະຈາຍ ແລະ ມີການຮົ່ວໄຫຼລາຍຮັບຈາກຄ່າທຳນຽມ ແລະ ຄ່າບໍລິການ ແມ່ນມີຄວາມສຳຄັນທີ່ສຸດຕໍ່ການພັດທະນາສ້າງສາປະເທດຊາດ. ອີງຕາມຂໍ້ມູນສະຖິຕິປະຈຳປີ 2023 ຕົວເລກລາຍຮັບສະເພາະການເກັບຄ່າທຳນຽມແມ່ນສູງເຖິງ 2,000 ກວ່າຕື້ກີບ. ທ່ານ ປະລິນຍາເອກ ສອນເພັດ ອິນທະວົງ ກ່າວວ່າ ວິໄສທັດ ແລະ ພາລະກິດຂອງບໍລິສັດໃນການປະກອບສ່ວນເຂົ້າໃນການສ້າງສາພັດທະນາປະເທດຊາດ ແລະ ເພື່ອຜົນປະໂຫຍດລວມສູງສຸດຂອງລັດຖະບານ, ພ້ອມທັງໄດ້ເນັ້ນເຖິງຄວາມພ້ອມທາງດ້ານທຶນຮອນ, ບຸກຄະລາກອນທີ່ມີປະສົບການ, ຄວາມຮູ້ຄວາມສາມາດທີ່ຈະສາມາດປະກອບສ່ວນເຂົ້າໃນການຈັດຕັ້ງປະຕິບັດໂຄງການດັ່ງກ່າວໃຫ້ປະສົບຜົນສຳເລັດ. ກຸ່ມບໍລິສັດພົງສະຫວັນໄດ້ຖືກສ້າງຕັ້ງຂຶ້ນເປັນເວລາ 49 ປີ, ໄດ້ດຳເນີນທຸລະກິດທີ່ປະກອບສ່ວນເຂົ້າໃນການສ້າງສາພັດທະນາປະເທດຊາດໃນຫຼາຍຂົງເຂດ ເຊັ່ນ ລະບົບການສື່ສານທະນາຄານ, ການປະກັນໄພ, ໂລຈິສຕິກ ແລະ ອື່ນໆ, ເຊິ່ງມີພະນັກງານໃນຂອບເຂດທົ່ວປະເທດທັງໝົດ 5,000 ກວ່າຄົນ. ການຮ່ວມມືຂອງກະຊວງການເງິນ ແລະ ບໍລິສັດພູນຜົນນະຄອນໃນຄັ້ງນີ້ ເປັນອີກບາດກ້າວໜຶ່ງທີ່ໜັກແໜ້ນ ແລະ ມີຄວາມໝາຍຄວາມສຳຄັນທີ່ຈະເປັນໜຶ່ງກຳລັງແຮງເພື່ອຂັບເຄື່ອນ ຊ່ວຍຊຸກຍູ້ປະເທດຊາດໄປສູ່ຄວາມຈະເລີນສີວິໄລຢ່າງເປັນຮູບປະທຳ. ເນື່ອງໃນໂອກາດວັນຊາດທີ 2 ທັນວາຄົບຮອບ 50 ປີ ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ, ກຸ່ມບໍລິສັດພົງສະຫວັນໄດ້ມອບເງິນຈຳນວນ 10 ຕື້ກີບ ໃຫ້ແກ່ກະຊວງການເງິນ ເພື່ອຮັບໃຊ້ໃນການພັດທະນາ ແລະ ຫັນເປັນທັນສະໄໝໃນວຽກງານການເງິນ, ເຊິ່ງມອບໂດຍທ່ານ ໄພບູນ ພົງສະຫວັນ ຮອງປະທານຂາຫຸ້ນກຸ່ມບໍລິສັດພົງສະຫວັນຈຳກັດ ແລະ ປະທານບໍລິສັດພູນພົນນະຄອນຈຳກັດ ແລະ ຮັບໂດຍທ່ານ ພູວົງ ກິດຕະວົງ ຮອງລັດຖະມົນຕີກະຊວງການເງິນ. ເປີດການແຂ່ງຂັນກິລາດອກປີກໄກ່ນະຄອນຫຼວງວຽງຈັນພາລາເກມ 2025 ຢ່າງເປັນທາງການ. ການແຂ່ງຂັນກິລາດອກປີກໄກ່ໃນງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ຫຼື ນະຄອນຫຼວງວຽງຈັນພາລາເກມ 2025 ທີ່ນະຄອນຫຼວງວຽງຈັນໄດ້ຮັບກຽດເປັນເຈົ້າພາບ ໄດ້ເປີດສາກຂຶ້ນຢ່າງເປັນທາງການໃນວັນທີ 15 ທັນວາ 2025 ທີ່ເດີ່ນກິລາໃນຮົ່ມໂອລິມປິກປາເຊຍ ນະຄອນຫຼວງວຽງຈັນ. ເປັນກຽດເຂົ້າຮ່ວມມີທ່ານນາງ ຈິນດາ ພົນເຕຊາ ຮອງສະຫະພັນກິລາດອກປີກໄກ່ແຫ່ງຊາດລາວ, ທ່ານ ລິມ ເສັງຊາຍ ຮອງປະທານສະຫະພັນກິລາດອກປີກໄກ່ແຫ່ງຊາດລາວ, ທ່ານ ກຸຍ ພົນເຕຊາ ຄະນະກຳມະການກິລາດອກປີກໄກ່ແຫ່ງຊາດລາວ ພ້ອມດ້ວຍນັກກິລາ ແລະ ມວນຊົນເຂົ້າຮ່ວມ. ການແຂ່ງຂັນມີສີ່ລາຍການປະກອບມີຄື ປະເພດດ່ຽວຊາຍ, ປະເພດດ່ຽວຍິງ, ປະເພດຄູ່ຊາຍ ແລະ ປະເພດຄູ່ຍິງ. ມີການຊິງຫຼຽນຄຳ, ຫຼຽນເງິນ, ຫຼຽນທອງ ທັງໝົດ 20 ຫຼຽນ. ໃນນັ້ນມີຫົກພາກສ່ວນເຂົ້າຮ່ວມຄື ໜຶ່ງ ເຈົ້າພາບນະຄອນຫຼວງວຽງຈັນ, ແຂວງສະຫວັນນະເຂດ, ຄຳມ່ວນ, ອຸດົມໄຊ, ບໍ່ແກ້ວ ແລະ ຫຼວງພະບາງ. ທ່ານນາງ ຈິນດາ ພົນເຕຊາ ຮອງສະຫະພັນກິລາດອກປີກໄກ່ແຫ່ງຊາດລາວ ໄດ້ກ່າວບາງຕອນໃຫ້ຮູ້ວ່າ. ສ່ວນນັກກິລາຂອງພວກເຮົາໃນການແຂ່ງຂັນໃນຄັ້ງນີ້ກໍມີຢູ່ສີ່ປະເພດການແຂ່ງຂັນ, ນັກກິລາເຂົ້າຮ່ວມທັງໝົດ 18 ຄົນ ເປັນຍິງສີ່ຄົນ. ສ່ວນມື້ການແຂ່ງຂັນຂອງພວກເຮົາຫັ້ນ ແມ່ນຈະດຳເນີນຢູ່ເປັນເວລາ 3 ວັນເນາະ, ນັບແຕ່ມື້ນີ້ເປັນຕົ້ນໄປ ໄປຈົນຮອດວັນທີ 17 ຈະເປັນມື້ມອບຫຼຽນ ແລະ ມື້ ສຳລັບການແຂ່ງຂັນເຮົາມີພາກສ່ວນໃດເຂົ້າຮ່ວມແຂ່ງຂັນ? ພາກສ່ວນເຮົາມີຫົກແຂວງທີ່ເຂົ້າຮ່ວມການແຂ່ງຂັນຂອງພວກເຮົາໃນຄັ້ງນີ້ ກໍຄືມີນະຄອນຫຼວງ, ຄຳມ່ວນ, ອຸດົມໄຊ, ຫຼວງພະບາງ, ສະຫວັນນະເຂດ ເຈົ້າ, ມີຫົກພາກສ່ວນ. ສຳລັບການແຂ່ງຂັນໃນຄັ້ງນີ້ ຖືວ່າໄດ້ຕາມເປົ້າໝາຍບໍ່ ທີ່ມັນມີພາກສ່ວນເຂົ້າຮ່ວມນັກກິລາ? ເຈົ້າ, ກໍຄ່ອນຂ້າງ ກິລາດອກປີກໄກ່ຄົນພິການນີ້ເປັນຄັ້ງທຳອິດເນາະ, ກໍໝາຍເຖິງວ່າເປັນຄັ້ງປະຖົມມະລຶກໃນການງານກິລາການແຂ່ງຂັນ ກໍເປັນຄັ້ງທຳອິດທີ່ເຂົ້າຮ່ວມ ແລະ ມີ ບັນຈຸເຂົ້າງານເນາະ ບັນຈຸເຂົ້າຢູ່ໃນກິລາຂອງອັນຄົນພິການຫັ້ນ ຖືວ່າກໍມີນັກກິລາທີ່ເຂົ້າຮ່ວມຫຼາຍພໍສົມຄວນເນາະ, ກໍຖືວ່າເກືອບຫົກແຂວງ, ກໍຖືວ່າໃນອະນາຄົດຂ້າງໜ້າກໍອາດຈະເພີ່ມຂຶ້ນ. ເຈົ້າ ເຈົ້າ ກໍຝາກເຖິງທຸກແຂວງເນາະ ທີ່ວ່າມີນັກກິລາ ຂໍໃຫ້ເຟ້ນຫານັກກິລາດອກປີກໄກ່ ເພາະວ່ານັກກິລາດອກປີກໄກ່ກໍເປັນກິລາໜຶ່ງທີ່ເປັນກິລາບໍ່ມີການກະທົບເນາະ ບໍ່ບາດເຈັບ. ເພາະສະນັ້ນແລ້ວກໍຢາກໃຫ້ສົ່ງເສີມການຫຼິ້ນດອກປີກໄກ່ໃຫ້ຫຼາຍຂຶ້ນໃນທົ່ວທຸກແຂວງ ແລະ ຄັ້ງໜ້າກໍຫວັງວ່າເຮົາຈະໄດ້ຄົບທຸກແຂວງເຂົ້າຮ່ວມໃນການແຂ່ງຂັນ. ເຈົ້າ. ເຈົ້າ. ໃນມື້ທຳອິດຂອງການເປີດສາກແຂ່ງຂັນ ກໍຄືໃນວັນທີ 15 ທັນວາ 2025 ໄດ້ມີການແຂ່ງຂັນປະເພດດ່ຽວຊາຍ. ຜົນປາກົດວ່າ ນັກກິລາຈາກນະຄອນຫຼວງວຽງຈັນ ສາມາດຄວ້າໄດ້ໜຶ່ງຫຼຽນຄຳໃນລາຍການນີ້. ສ່ວນຫຼຽນເງິນຕົກເປັນຂອງນັກກິລາແຂວງຄຳມ່ວນ ແລະ ຫຼຽນທອງເປັນຂອງນັກກິລາຈາກນະຄອນຫຼວງວຽງຈັນ ເຈົ້າພາບເຊັ່ນດຽວກັນ ແລະ ການແຂ່ງຂັນແມ່ນຍັງຈະສືບຕໍ່ໄປຈົນເຖິງວັນທີ 17 ທັນວາ 2025 ຈຶ່ງຈະສຳເລັດ. ໂຮງຮຽນປະຖົມດອນດູ່ໄດ້ຮັບໂຄງການອາຫານທ່ຽງ. ພິທີດັ່ງກ່າວຈັດຂຶ້ນຢູ່ທີ່ໂຮງຮຽນປະຖົມດອນດູ່ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ວັນທີ 12 ທັນວາ 2025 ໂດຍການເຂົ້າຮ່ວມຂອງທ່ານ ຄຳຫຼ້າ ແສງດາວົງ ຜູ້ອຳນວຍການລັດວິສາຫະກິດສະບຽງອາຫານນະຄອນຫຼວງວຽງຈັນ, ທ່ານ ທຳນອງ ພົນທອງມາກ ຜູ້ອຳນວຍການບໍລິສັດ CP ລາວ ຈຳກັດ ພ້ອມດ້ວຍຄູອາຈານ ແລະ ນ້ອງນັກຮຽນເຂົ້າຮ່ວມ. ທ່ານ ຄຳຫຼ້າ ແສງດາວົງ ໄດ້ໃຫ້ຮູ້ວ່າ ໂຄງການປັນຍິ້ມໃຫ້ນ້ອງນັກຮຽນ ໄດ້ເລີ່ມຈັດຕັ້ງປະຕິບັດມາແຕ່ເດືອນຕຸລາ 2025 ໂດຍໄດ້ເລືອກເອົາໂຮງຮຽນປະຖົມດອນດູ່ ເປັນການທົດລອງຈັດຕັ້ງປະຕິບັດແຫ່ງທຳອິດໃນນະຄອນຫຼວງວຽງຈັນ. ເຫດຜົນກໍຍ້ອນນັກຮຽນທີ່ຮຽນຢູ່ໂຮງຮຽນປະຖົມດອນດູ່ ສ່ວນໃຫຍ່ແມ່ນລູກຫຼານຂອງພະນັກງານໂຮງງານຂອງບໍລິສັດ CP. ສຳລັບການແຈກຢາຍອາຫານທ່ຽງ ແມ່ນຈັດຂຶ້ນອາທິດລະໜຶ່ງຄັ້ງ, ໂດຍຜະລິດຕະພັນທີ່ນຳມາປຸງແຕ່ງເປັນອາຫານທ່ຽງ ລ້ວນແຕ່ແມ່ນຜະລິດຕະພັນຈາກໂຮງງານ ເຊັ່ນ ໄກ່, ໝູ, ລູກຊີ້ນ, ຍໍ ແລະ ອື່ນໆ. ທ່ານ ຄຳຫຼ້າ ແສງດາວົງ ໄດ້ກ່າວບາງຕອນໃຫ້ຮູ້ວ່າ. ເປັນການລິເລີ່ມໂຮງຮຽນທຳອິດທີ່ວ່າຢູ່ນະຄອນຫຼວງວຽງຈັນນີ້ ທາງ ໝວດເຮົາໄດ້ພາກັນລິເລີ່ມ ແຕ່ວ່າໝວດເຮົາເລີ່ມມາທົດລອງມາແຕ່ເດືອນ 10 ເນາະ ຖືວ່າທຸກໆວັນພຸດເຮົາເຮັດອາຫານໃຫ້ເດັກນ້ອຍນັກຮຽນກິນ ເພື່ອບໍ່ໃຫ້ເຂົາເຈົ້າກັບຄືນມາບ້ານ ໄດ້ກິນແລ້ວກໍຮຽນຕໍ່ ແລ້ວເຂົາເຈົ້າກໍມີການໃຊ້ສຸຂະພາບເຂົາເຈົ້າດີຂຶ້ນ. ແລະ ຊ່ວງໄລຍະນີ້ນີ້ ຖືວ່າທາງບໍລິສັດຊີພີລາວ ກໍໄດ້ມີຈຸດປະສົງຢາກສ້າງອາຫານກາງວັນນີ້ໄປຫຼາຍບ່ອນນັ້ນແຫຼະ ແຕ່ວ່າປັດຈຸບັນນີ້ກໍຖືວ່າຍັງຢູ່ເບື້ອງຂັ້ນທົດລອງເບື້ອງຕົ້ນ ກໍຖືວ່າໂຮງຮຽນນີ້ຖືວ່າເປັນໂຮງຮຽນລິເລີ່ມ ແລ້ວກໍພໍ່ແມ່ເຂົາເຈົ້າກໍເຮັດ ສ່ວນຫຼາຍກໍເຮັດວຽກຢູ່ໃນໂຮງງານບ້ານເຮົານີ້ ແລ້ວບ້ານເຮົາກໍເລີຍວ່າຄິດວ່າຢາກໃຫ້ເຂົາເຈົ້າໄດ້ກິນທຸກມື້ພຸ້ນແຫຼະ ແຕ່ວ່າກໍຍັງຄາແມ່ຄົວ ແມ່ຄົວຍັງບໍ່ທັນມີຜູ້ທີ່ວ່າສະໝັກເຂົ້າມາເປັນແມ່ຄົວໃຫ້ ຕາມຈິດໃຈຂອງເຮົາ ຢາກໃຫ້ເຂົາເຈົ້າໄດ້ກິນທຸກມື້ ຖ້າຫາກວ່າມີແມ່ຄົວມາແຕ່ງໃຫ້ເຂົາເຈົ້າກິນ ແລະ ເຮັດອະນາໄມໃຫ້ເນາະ. ແຕ່ວ່າປັດຈຸບັນນີ້ຖືວ່າທາງໂຮງງານບ້ານເຮົາຮ່ວມກັບບໍລິສັດຊີພີລາວຫັ້ນ ໄດ້ເຮັດອາຫານຢູ່ໃນໂຮງງານ ແລ້ວກໍເອົາມາສູ່ເຂົາເຈົ້າກິນເນາະ. ສ່ວນຫຼາຍກໍແມ່ນອາຫານທີ່ວ່າມາຈາກບໍລິສັດຊີພີລາວເນາະ ເປັນໄກ່ ເປັນໝູ ເປັນລູກຊີ້ນ ເປັນຍໍ ເປັນຫຍັງຕ່າງໆ ທາງບໍລິສັດຊີພີເຮົາເປັນຜູ້ສະໜັບສະໜູນທຸກຢ່າງ. ໂຄງການນີ້ຄິດວ່າຈະຂະຫຍາຍໄປ ແລ້ວກໍໄປຕະຫຼອດເລີຍເນາະ ຖ້າວ່າຍັງມີບໍລິສັດສະບຽງກັບບໍລິສັດຊີພີລາວ ຍັງເຮັດວຽກຮ່ວມກັນ ວ່າເຮົາຈະຂະຫຍາຍໄປໜ້າເລື້ອຍໆເນາະ ກໍໃຫ້ ໃນໂອກາດນີ້ ຕາງໜ້າໂຮງຮຽນປະຖົມດອນດູ ຍັງໄດ້ກ່າວສະແດງຄວາມຂອບໃຈຕໍ່ກັບລັດວິສາຫະກິດສະບຽງອາຫານນະຄອນຫຼວງວຽງຈັນ ແລະ ບໍລິສັດຊີພີລາວຈຳກັດ ທີ່ຈັດໂຄງການດີໆແບບນີ້ຂຶ້ນມາ, ເຊິ່ງສະແດງໃຫ້ເຫັນເຖິງການເອົາໃຈໃສ່ ແລະ ໃຫ້ຄວາມສຳຄັນຕໍ່ນັກຮຽນ, ເຮັດໃຫ້ຮ່າງກາຍເຕີບໃຫຍ່ສົມບູນຂອງເດັກໃນເກນໄວຮຽນ, ທັງຊ່ວຍເສີມສ້າງໃຫ້ນ້ອງນັກຮຽນໃນໂຮງຮຽນໄດ້ຮັບໂພຊະນາການ ແລະ ມີສຸຂະພາບທີ່ແຂງແຮງ. ໃນຕອນທ້າຍ, ທາງໂຮງຮຽນຍັງໄດ້ມອບໃບຍ້ອງຍໍໃຫ້ກັບພາກສ່ວນດັ່ງກ່າວຕື່ມອີກ. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. 11 ເດືອນປີ 2025 ການຄ້າລະຫວ່າງເຂດກວາງຊີກັບອາຊຽນເຕີບໂຕຢ່າງໝັ້ນທ່ຽງ. ໃນເດືອນ 11 ຂອງປີ 2025 ການຄ້າລະຫວ່າງເຂດກວາງຊີຈີນກັບອາຊຽນ ຮັກສາການເຕີບໂຕຢ່າງໝັ້ນທ່ຽງ. ໃນນັ້ນ, ຫວຽດນາມຍັງຄົງເປັນຄູ່ການຄ້າໃຫຍ່ທີ່ສຸດຂອງເຂດກວາງຊີໃນພາກພື້ນອາຊຽນ. ມູນຄ່າການນຳເຂົ້າສົ່ງອອກມີເຖິງ 282.98 ຕື້ຢວນ, ເພີ່ມຂຶ້ນ 7.1 ສ່ວນຮ້ອຍ. ພາຍໃຕ້ການຊຸກຍູ້ຈາກປັດໄຈຕ່າງໆ ເຊັ່ນ ການເລັ່ງສ້າງຕ່ອງໂສ້ອຸດສາຫະກຳຂ້າມຊາດຂອງວັດສະດຸພະລັງງານໃໝ່, ການຄ້າເອເລັກໂທຣນິກຂ້າມຊາດເຕີບໂຕຢ່າງວ່ອງໄວ ແລະ ອື່ນໆ. ການຄ້າກັບອິນໂດເນເຊຍ ແລະ ສິງກະໂປ ມີຈັງຫວະເພີ່ມຂຶ້ນຢ່າງພົ້ນເດັ່ນ, ເພີ່ມຂຶ້ນ 51.7 ສ່ວນຮ້ອຍ ແລະ 61.7 ສ່ວນຮ້ອຍຕາມລຳດັບ. ໃນນັ້ນ, ມູນຄ່າການປຸງແຕ່ງສິນຄ້ານຳເຂົ້າສົ່ງອອກໃນຕະຫຼາດຊາຍແດນເພີ່ມຂຶ້ນ 32.7 ສ່ວນຮ້ອຍ, ເຊິ່ງກາຍເປັນຈຸດເດັ່ນໃນການພັດທະນາການຄ້າໃນພາກພື້ນ. ເກືອບ 30 ສ່ວນຮ້ອຍຂອງບໍລິສັດໃນພາກຕາເວັນອອກສຽງເໜືອຂອງຍີ່ປຸ່ນໄດ້ຮັບຜົນກະທົບຈາກໜີ. ການສຳຫຼວດບໍລິສັດ 6,309 ແຫ່ງທົ່ວປະເທດ ລະຫວ່າງວັນທີ 1 ຫາວັນທີ 8 ທັນວາ ຜ່ານມາພົບວ່າ 28.9 ສ່ວນຮ້ອຍໄດ້ຮັບຜົນກະທົບ, ໃນຂະນະທີ່ຕົວເລກໂດຍລວມຂອງປະເທດແມ່ນ 6.6 ສ່ວນຮ້ອຍ. ໃນດ້ານຜົນກະທົບ, 47 ສ່ວນຮ້ອຍຂອງບໍລິສັດທົ່ວປະເທດໃນຍີ່ປຸ່ນລາຍງານວ່າ ຈຳເປັນຕ້ອງເຕືອນພະນັກງານກ່ຽວກັບການພົບເຫັນ ຫຼື ການໂຈມຕີໜີ, ໃນຂະນະທີ່ອີກ 27.5 ສ່ວນຮ້ອຍໄດ້ລົງທຶນວາງມາດຕະການປ້ອງກັນຄວາມເສຍຫາຍ. ນອກຈາກນີ້, ບໍລິສັດຕ້ອງໄດ້ຍົກເລີກ ຫຼື ເລື່ອນກິດຈະກຳຕ່າງໆ, ລວມທັງການສັ່ງຊື້ ຫຼື ລູກຄ້າມາໃຊ້ບໍລິການທີ່ຮ້ານ ແລະ ສຳນັກງານຫຼຸດລົງ. ຜົນການສຳຫຼວດນີ້ສອດຄ່ອງກັບບົດລາຍງານຈາກກະຊວງສິ່ງແວດລ້ອມຂອງຍີ່ປຸ່ນໃນອາທິດທີ່ຜ່ານມາ, ເຊິ່ງເຫັນວ່າລະຫວ່າງເດືອນເມສາ ແລະ ພະຈິກ ມີຜູ້ຖືກໜີໂຈມຕີ 230 ຄົນ, ເສຍຊີວິດ 13 ຄົນ ແລະ ບາດເຈັບ 217 ຄົນ. ໃນນັ້ນມີຜູ້ເຄາະຮ້າຍ 154 ຄົນ ຫຼື 66.9 ສ່ວນຮ້ອຍ ຢູ່ໃນພາກພື້ນຕາເວັນອອກສຽງເໜືອ. ສຳລັບພາກພື້ນອື່ນໆ ພົບວ່າ 15.5 ສ່ວນຮ້ອຍຂອງບໍລິສັດໄດ້ຮັບຜົນກະທົບຈາກການໂຈມຕີ, ຕິດຕາມມາດ້ວຍ 8.7 ສ່ວນຮ້ອຍໃນພາກພື້ນ ແລະ 4.8 ສ່ວນຮ້ອຍໃນພາກພື້ນ. ຂ່າວພະຍາກອນອາກາດ. ພະຍາກອນອາກາດປະຈຳວັນທີ 16 ທັນວາ ປີ 2025. ຄວາມກົດດັນສູງຂອງອາກາດເຢັນ ທີ່ປະເທດຈີນ ຍັງແຜ່ລົງມາປົກຄຸມຢູ່ທົ່ວທຸກພາກຂອງປະເທດລາວ ດ້ວຍກຳລັງປານກາງ, ສົມທົບກັບກະແສລົມຕາເວັນອອກ, ຕາເວັນອອກສຽງເໜືອພັດປົກຄຸມ, ເຊິ່ງຈະເຮັດໃຫ້ອາກາດຍັງຈະເຢັນໃນຕອນກາງຄືນຫາຕອນເຊົ້າຢູ່ທົ່ວໄປ ແລະ ອາກາດຈະໜາວເຢັນຫາໜາວເຢັນຫຼາຍຢູ່ແຂວງພາກເໜືອ, ແຂວງໄຊສົມບູນ ແລະ ເຂດພູພຽງບໍລະເວນ, ພ້ອມມີໝອກໜາປົກຄຸມໃນຕອນເຊົ້າ, ຍັງຈະມີຝົນຕົກໃນລະດັບຄ່ອຍ ແລະ ຍັງຈະມີລົມພັດແຮງຢູ່ບາງທ້ອງຖິ່ນຕື່ມອີກ. ພະຍາກອນອາກາດແຕ່ເວລາ 7 ໂມງຂອງວັນທີ 16 ທັນວາ 2025 ຫາເວລາ 7 ໂມງຂອງວັນທີ 17 ທັນວາ 2025. ພາກເໜືອດ້ານຕາເວັນອອກ, ແຂວງຜົ້ງສາລີ, ຫົວພັນ, ຊຽງຂວາງ, ອາກາດຈະໜາວເຢັນຫາໜາວເຢັນຫຼາຍ, ພ້ອມມີໝອກໜາປົກຄຸມ